ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ກະມາພົບກັບກັນຍາມປະມານ 11 12 ໂມງເນາະພີ່ນ້ອງ, 11 ໂມງຊິເຂົ້າ 12 ໂມງເນາະ. ບັນຍາກາດຢູ່ບ້ານສາວຕຸກຕອນນີ້ກໍຮ້ອນໆ ພີ່ນ້ອງເອີຍ. ຢູ່ທາງບ້ານພີ່ນ້ອງເປັນຈັ່ງໃດເນາະ? ຮ້ອນຄືກັນຢູ່ບໍ່? ຊ່ວງນີ້ອາກາດຮ້ອນແຮງພີ່ນ້ອງ, ອອກໄປແດດນີ້ບໍ່ໄດ້ເລີຍ. ມື້ນີ້ກໍມາພໍ້ກັບສາວຕຸກເນາະພີ່ນ້ອງ. ມື້ນີ້ສາວຕຸກຈະມາເວົ້າເຖິງປະເດັນທີ່ກຳລັງໂດ່ງດັງຢູ່ໃນຕອນນີ້ເນາະພີ່ນ້ອງ, ກໍຄືເວົ້າເຖິງເລື່ອງຂອງແມ່ຄ້າສາວລາວປາກແຊບເນາະພີ່ນ້ອງ. ເພິ່ນໄປເວົ້າໃນທຳນອງທີ່ບໍ່ດີປານໃດກ່ຽວກັບຄົນໄທເນາະພີ່ນ້ອງເນາະ, ເພາະວ່າເພິ່ນກະ ເລື່ອງຂອງເລື່ອງກໍຄືເພິ່ນໄປເບິ່ງໃນໄລຟ໌ສົດຂອງຄົນລາວຄົນໜຶ່ງເນາະພີ່ນ້ອງ, ແລ້ວເພິ່ນໄປເຫັນຄອມເມັນທີ່ວ່າ ເພິ່ນໄປເຫັນຄອມເມັນຂອງຄົນໄທ ເພິ່ນມາ ເຂົາມາຄອມເມັນວ່າ ຄົນລາວຕາຂາວເນາະພີ່ນ້ອງ. ແລ້ວທີນີ້ເພິ່ນນະອົດບໍ່ໄດ້ ອົດບໍ່ໄດ້ທີ່ເຫັນຄອມເມັນແບບນັ້ນເນາະພີ່ນ້ອງ, ເພິ່ນກໍເລີຍຕອບໂຕ້ໄປທຳນອງແບບວ່າ ຄົນລາວບໍ່ໄດ້ຂໍທານ ແຕ່ວ່າຄົນໄທຂໍທານເນາະພີ່ນ້ອງເນາະ. ໃນຄວາມທີ່ເພິ່ນບໍ່ພໍໃຈ ເພິ່ນກໍເລີຍຂາດສະຕິໄປບອກກັນ ໄປບອກເຂົາເຈົ້າວ່າ ໄປເປີດກິດຈະການເປັນຂອງຕົວເອງ ແລ້ວກໍບອກສະຖານທີ່ ບອກສະຖານທີ່ທີ່ເພິ່ນເຮັດວຽກ ທີ່ເພິ່ນເປີດກິດຈະການໃຫ້ຄົນໃນໂຊຊຽວຟັງເນາະພີ່ນ້ອງເນາະ, ໃຫ້ຄົນໃນໂຊຊຽວຮູ້ເນາະ. ໃນຄວາມຄິດຂອງສາວຕຸກເນາະ, ໃນຄວາມຄິດຂອງສາວຕຸກ ທີ່ສາວຕຸກກະເຄີຍເປັນຕ່າງດ້າວ ເຄີຍໄປທຳງານຢູ່ປະເທດໄທໃນຖານະຕ່າງດ້າວເນາະພີ່ນ້ອງ. ໃນຄວາມຄິດຂອງສາວຕຸກກໍຄືແບບວ່າ ເຮົາເປັນຕ່າງດ້າວ ເຮົາເປັນຕ່າງດ້າວ ເຮົາໄປທຳງານຢູ່ປະເທດເພິ່ນ ເຮົາຄວນຈະຢູ່ແບບສະຫງຽມຈຽມໂຕໃຫ້ເຖິງທີ່ສຸດເນາະພີ່ນ້ອງ. ເພາະວ່າເຖິງຢ່າງໃດກະ ເຮົາກະຍັງໄປທຳງານທຳມາຫາກິນຢູ່ບ້ານເມືອງເພິ່ນຢູ່ເນາະພີ່ນ້ອງ. ແບບວ່າມີສິ່ງໃດທີ່ ແບບວ່າຄ້າຍໆວ່າ ມີສິ່ງໃດທີ່ມັນ ມີສິ່ງໃດທີ່ບໍ່ ໄດ້ຍິນຄຳເວົ້າທີ່ບໍ່ດີ ໄດ້ຍິນຄຳເວົ້າທີ່ແບບວ່າລົບໆແດ່ ໄດ້ຍິນຄຳເວົ້າທີ່ແບບວ່າລົບໆ ເຮົາກະຄວນຈະປ່ອຍຜ່ານເນາະພີ່ນ້ອງ. ເພາະວ່າເຖິງເຮົາຊິເວົ້າໄປແນວໃດ ມັນກະບໍ່ສົ່ງຜົນດີຕໍ່ເຮົາຢູ່ແລ້ວເນາະພີ່ນ້ອງ. ເພາະວ່າຖ້າຫາກວ່າມັນເກີດອີ່ຫຍັງຂຶ້ນມາ ມັນເກີດອີ່ຫຍັງຂຶ້ນມາກະ ມັນບໍ່ຄຸ້ມເນາະ, ອີກຢ່າງກະເຮົາກະເປັນຕ່າງດ້າວ ເຮົາບໍ່ສາມາດເຮັດອີ່ຫຍັງໄດ້ຢູ່ແລ້ວ. ບາດນີ້ມາຄິດໃສ່ຊາວລາວຄົນນີ້ກະ ເພິ່ນກະຊິແບບວ່າ ເພິ່ນກະຊິຢາກຮ້າຍ ເພິ່ນກະຊິບໍ່ພໍໃຈໃນຄອມເມັນທີ່ເພິ່ນເຫັນເນາະພີ່ນ້ອງ. ກະແບບວ່າກະເຂົ້າໃຈເພິ່ນໄດ້ ແຕ່ວ່າມີອີ່ຫຍັງທີ່ແບບວ່າເຮົາຄວນງຽບ ເຮົາກະຕ້ອງງຽບເນາະພີ່ນ້ອງ, ເຮົາບໍ່ຄວນໄປຕອບໂຕ້ອີ່ຫຍັງເພິ່ນເນາະພີ່ນ້ອງ. ເພາະວ່າ ຄືແບບວ່າ ເຮົາກໍເປັນຕ່າງດ້າວ ເຮົາ ຖ້າວ່າຄິດໃສ່ເລື່ອງເປີດກິດຈະການ ເຮົາເປັນຕ່າງດ້າວ ເຮົາບໍ່ມີສິດໄປເປີດກິດຈະການເປັນຂອງຕົວເອງຢູ່ປະເທດໄທເນາະພີ່ນ້ອງ. ເພາະວ່າເພິ່ນກະ ຖ້າຫາກວ່າເພິ່ນກະມີ ຖ້າຫາກວ່າຄິດໃສ່ຕຳຫຼວດເພິ່ນຈັບ ຫຼືວ່າເພິ່ນຂັບໄລ່ອອກຈາກປະເທດ ກະບໍ່ແມ່ນຄວາມຜິດຂອງເພິ່ນເນາະພີ່ນ້ອງ, ບໍ່ແມ່ນຄວາມຜິດຂອງຕຳຫຼວດເພິ່ນເລີຍ ເພາະວ່າເພິ່ນກະເຮັດໄປຕາມໜ້າທີ່ຂອງເພິ່ນເນາະ. ເພິ່ນກະເຮັດໄປຕາມໜ້າທີ່ ແລ້ວກະເຮັດໄປຕາມສິດທີ່ເພິ່ນມີເນາະ, ເພາະວ່າເພິ່ນກະຢາກເກັບ ເພິ່ນກະຢາກສະຫງວນສິດນີ້ນະ ໄວ້ໃຫ້ຄົນໃນປະເທດຂອງເພິ່ນເນາະພີ່ນ້ອງ. ເຮົາກະເປັນແຄ່ຕ່າງດ້າວ ເຮົາກະໄປເຮັດໃນສິ່ງທີ່ເພິ່ນອະນຸຍາດໃຫ້ ເຮົາກະຢູ່ໃນສ່ວນທີ່ເພິ່ນອະນຸຍາດໃຫ້ເຮົາໄປເຮັດ ກະຄືເຮົາໄປເປັນລູກຈ້າງ ໄປຂາຍແຮງ ບໍ່ສາມາດໄປເປັນເຈົ້າຂອງກິດຈະການໄດ້ເນາະພີ່ນ້ອງເນາະ. ຖ້າຫາກວ່າເພິ່ນຈັບມາກະເປັນຄວາມຜິດຂອງເຮົາລ້ວນໆເນາະພີ່ນ້ອງ, ເພາະວ່າເພິ່ນເຮັດໄປຕາມໜ້າທີ່ເນາະ. ຖ້າຫາກວ່າຄິດໃສ່ທາງຕຳຫຼວດ ເພິ່ນຖາມວ່າຕຳຫຼວດໄທນີ້ເພິ່ນໃຈດີບໍ່? ສາວຕຸກກະຍອມຮັບວ່າເພິ່ນໃຈດີເນາະພີ່ນ້ອງ, ເພາະວ່າເຫດການ ສາວຕຸກກະເຄີຍມີເຫດການໜຶ່ງເນາະພີ່ນ້ອງ. ເຫດການນັ້ນກໍຄືຕອນທີ່ສາວຕຸກນະຈະພາລູກນະໄປທ່ຽວ, ຈະພາລູກໄປທ່ຽວຫາພໍ່ເນາະ. ໄອ້ຕອນນັ້ນບ່າວດອນເພິ່ນຍັງບໍ່ໄດ້ມາເດ້ ຍັງບໍ່ໄດ້ມາຢູ່ບ້ານ. ສາວຕຸກກະແບບວ່າບັດຂອງສາວຕຸກນະ ມີຄົບທຸກຢ່າງເນາະພີ່ນ້ອງ ຖືກຕ້ອງຕາມກົດໝາຍທຸກຢ່າງ ແຕ່ວ່າແຄ່ມັນບໍ່ມີໝ່ອງຈ້ຳ ບໍ່ມີໝ່ອງຈ້ຳບັດເນາະພີ່ນ້ອງ ແຕ່ມີຢູ່ແຕ່ກໍບໍ່ຫຼາຍຫັ້ນນະ. ແລະບັດນີ້ ອັນນີ້ຕຳຫຼວດເພິ່ນກໍເອີ້ນສາວຕຸກນະໄປຫາ ເພິ່ນເວົ້າວ່າ ເຈົ້າຊິໄປໃສ ບັດເຈົ້າມັນຊິເບິດອັນໝ່ອງຈ້ຳແລ້ວ ເຈົ້າຊິໄປໃສ? ສາວຕຸກກໍເລີຍວ່າຊິພາລູກນະໄປຫາພໍ່. ສາວຕຸກກໍຂໍເພິ່ນເນາະວ່າ ອັນ ອະນຸຍາດໃຫ້ຈັກເທື່ອໜຶ່ງໄດ້ບໍ່ ຈະພາລູກໄປຫາພໍ່ ຖ້າຫາກວ່າກັບມາບັດນີ້ແລ້ວ ຈະເຮັດໃໝ່ແລ້ວ. ເພິ່ນກໍເລີຍວ່າ ໃຫ້ເຫັນແຕ່ເດັກນ້ອຍເດີ ເຫັນແກ່ເດັກນ້ອຍເດີ ດຽວຂ້ອຍຊິໃຫ້ອະນຸໂລມໃຫ້ເຈົ້າ ໃຫ້ເຈົ້າໄປໄດ້ແຄ່ເທື່ອນີ້ເທື່ອດຽວໃດ໋ ຖ້າຫາກວ່າກັບມານະ ເຈົ້າຕ້ອງເລີ່ມເຮັດບັດໃໝ່ເດີ ຂ້ອຍອະນຸໂລມໃຫ້ແຄ່ເທື່ອດຽວ. ອັນນີ້ລະເນາະ ຄືແບບວ່າຕຳຫຼວດໄທເພິ່ນກໍໃຈດີເນາະພີ່ນ້ອງ. ຖ້າຫາກວ່າຄິດໃສ່ກໍລະນີທີ່ເພິ່ນຂັບໄລ່ ຫຼືວ່າເພິ່ນປັບໄປສາວລາວຄົນນີ້ກະ ເພິ່ນກະເຮັດຖືກແລ້ວເນາະພີ່ນ້ອງ ເຮັດໄປຕາມໜ້າທີ່ຂອງເພິ່ນ ໃນສິດທີ່ເພິ່ນມີເນາະພີ່ນ້ອງເນາະ. ຄືໃນຄວາມຄິດຂອງສາວຕຸກກະ ເຮົາເປັນຕ່າງດ້າວ ເຮົາກໍໄປເຮັດໃນສິ່ງທີ່ເຮົາຄວນເຮັດໄດ້ ກະຄືໄປເຮັດໃນສິ່ງທີ່ເຮົາເຮັດໄດ້ ໄປເຮັດໃນສິ່ງທີ່ເພິ່ນອະນຸຍາດ ແລ້ວກະໄປກະຢູ່ແບບງຽບໆເນາະພີ່ນ້ອງ. ເຮົາມີໜ້າທີ່ເຮັດຫຍັງເຮົາກໍເຮັດໄປ ບໍ່ຄວນໄປມີເລື່ອງມີຄວາມ ບໍ່ຄວນໄປມີເລື່ອງມີລາວກັບໃຜທັງນັ້ນເນາະພີ່ນ້ອງ. ເຮົາຄວນຢູ່ໃນຈຸດຂອງເຮົາ ຢູ່ໃນສ່ວນທີ່ເຮົາຢູ່ໄດ້ ເຮັດງານໃນສິ່ງທີ່ເຮົາເຮັດໄດ້ເນາະພີ່ນ້ອງ ໃນສິ່ງທີ່ເພິ່ນອະນຸຍາດເນາະພີ່ນ້ອງເນາະ. ກໍຄືໄປຢູ່ແບບບໍ່ຕ້ອງມີບັນຫາກັບໃຜເນາະພີ່ນ້ອງ ມັນຊິເຮັດໃຫ້ເຮົານະຫາເງິນແບບລາບລື່ນ ຫາເງິນແບບສະບາຍໃຈເນາະພີ່ນ້ອງ. ເພາະວ່າເຮົາກະໄປທຳມາຫາກິນຢູ່ບ້ານເພິ່ນເນາະພີ່ນ້ອງ ເຮົາກະຄິດໃສ່ ຖ້າຫາກວ່າເຮົາບໍ່ມີປະເທດໄທ ຄົນລາວບໍ່ມີປະເທດໄທໃຫ້ເພິ່ງພາອາໄສ ກະຄືຊິບໍ່ ຄືຖ້າຫາກວ່າຄິດໃສ່ຄອບຄົວສາວຕຸກ ກະຖ້າຫາກວ່າບໍ່ມີປະເທດລາວໃຫ້ເພິ່ງພາ ກະຄືຊິບໍ່ມີທຸກມື້ນີ້ເນາະພີ່ນ້ອງເນາະ. ກະຄືແບບວ່າ ທີ່ສາວຕຸກເວົ້າມາທັງເບິດກະຄືແບບວ່າ ຢາກໃຫ້ພໍ່ແມ່ພີ່ນ້ອງໄປທຳງານຢູ່ປະເທດໄທ ກະຢາກໃຫ້ໄປທຳງານແບບມີສະຕິເນາະພີ່ນ້ອງເນາະ ແບບມີສະຕິ ແບບວ່າອັນໃດທີ່ແບບວ່າເຮົາໄດ້ຍິນມາ ສິ່ງທີ່ມັນບໍ່ດີ ສິ່ງທີ່ເຮົາຄວນ ຄິດຊະວ່າມັນເປັນເລື່ອງເລັກໆນ້ອຍໆ ສິ່ງທີ່ເຮົາຄວນປ່ອຍຜ່ານ ເຮົາກໍປ່ອຍຜ່ານເນາະພີ່ນ້ອງເນາະ. ເຮົາບໍ່ຄວນໄປມີບັນຫາໃຫ້ມັນຫຍຸ້ງຍາກກັບການຫາເງິນຂອງເຮົາເນາະພີ່ນ້ອງ. ອັນນີ້ກໍຄືຄວາມຄິດເຫັນຂອງສາວຕຸກເນາະພີ່ນ້ອງ. ມື້ນີ້ກະສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ ເພື່ອເປັນກຳລັງໃຈໃຫ້ສາວຕຸກກັບບ່າວດອນເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ແລ້ວກະມາໂອ້ມາລົມ ມາຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວດອນກັບສາວຕຸກແດ່ເດີ. ສາວຕຸກກໍຈະຂໍຈົບຄລິບລົງເທົ່ານີ້ກ່ອນ. ສະບາຍດີ ສະຫວັດດີຄ່ະ.